ສະບາຍດີຍາມເຊົ້າພີ່ນ້ອງເອີຍ ມາໃໝ່ອີກແລ້ວ. ເມື່ອຄືນນີ້ບໍ່ໄດ້ຫຍັງ ພີ່ອ້າຍໄດ້ກົບໂຕໜຶ່ງ ມາໃໝ່ອີກ. ເທື່ອກົບໃຫຍ່ມາກິນ ວ່າເທື່ອມີຄວາມຫວັງອີກໄດ໋. ບໍ່ມີຫຍັງເລີຍ. ມັນບໍ່ມີກົບຄືວ່າແຫຼະ ມັນອຶດແຮງ ມັນຍັງໂຕນ້ອຍໆ ຍັງເຫັນກະໂຕສ່ຳນິ້ວມື ມັນຍັງກິນເບັດບໍ່ໄດ້ຊ້ຳ. ແລະ ຊ່ວງໃກ້ຈະຮອດຍາມກ່ຽວເຂົ້າແລ້ວພີ່ນ້ອງເອີຍ ເຈີກັນໃສ່ເບັດກົບ ມັນບໍ່ມີຫຍັງນັ້ນເລີຍ ຍັງເຫັນຍັງໂຕນ້ອຍໆ ກໍເລີຍບໍ່ຜ່ານປານໃດ. ຄັນມັນມີກົບມັນບໍ່ຍາກ ໃສ່ແລ້ວກໍຖືກໂລດ ບໍ່ມີເລີຍ ຍາກ. ໂລລະ 300 ກໍບໍ່ມີໃຫ້ດອກຂະໜາດ. ບໍ່ມີກົບເດ້ ມາສາມຫຼັງຍັງບໍ່ທັນໄດ້ ທັນເຫັນຫຍັງ. ແຕ່ເກົ່າມັນກໍເຕັ້ນແຊວໆເດ້ ຄັນເຮົາມານະ ຕາມປ່າຕາມຫຍັງນີ້ ເຂົາມາເຕັ້ນແຊວໆ ກົບຫຼາຍ. ແຕ່ນີ້ມັນມິດໃສ່ໝ້ອຍ. ຢາມມາບັກຫຼາຍໆຫຼັງຍັງບໍ່ໄດ້ຢູ່ ໂພດໂພ. ເຂົ້າຫວ່ານເຂົາເຈົ້າກໍໃຫຍ່ຢູ່ ແຕ່ມັນຫ່າງ ສູດດຽວກັບເຂົ້າເຮົາເລີຍ. ຫວ່ານທັງຂອກບໍ່ມີ. ເຫັນຢູ່ ບໍ່ມີ ບໍ່ມີກົບແຮງ ກົບຍັງກິນເບັດບໍ່ໄດ້ ໂຕສ່ຳນິ້ວມືນີ້ພີ່ນ້ອງ ສ່ຳຂີ້ແຕກ. ກະເດັນງວຍໆ ງວຍໆ. ງາມເສີຍເນາະ. ໜ້າງາມຢູ່ແລ້ວ. ບໍ່ມາໃສ່ຝຸ່ນຕິ ເປັນຈຸດເປັນຈຸດຢູ່. ເປັນຂີ້ໝູ ງາມ. ເບິ່ງມັນເນາະ ມັນນ້ອຍສ່ຳໃດພີ່ນ້ອງ ກົບນະ ນ້ອຍບໍ່ນ້ອຍແລ້ວນີ້ ສ່ຳນີ້ ຄວາມນ້ອຍຂອງມັນ ມັນນ້ອຍແຮງອີ່ຫຼີ ຕາຍແລ້ວ. ໂອ້ຍ ໂຕນ້ອຍໆ. ກົບໃຫຍ່ໆ ໂຕກົບພໍປີ ບໍ່ຄ່ອຍມີປານໃດ. ໃສ່ແຖວນີ້ ໂອ້ຍ ແຕ່ເກົ່າມ່ວນນະ ຖືກເອົາ ຖືກເອົາ. ມາປີນີ້ ໂອ້ຍ ບໍ່ມ່ວນ ບໍ່ມີກົບແລ້ວ. ເຫັນມາຂໍ ເອົາມາຂໍອີກ ໜ່ວຍໃຫຍ່ໜ່ວຍນ້ອຍ. ຕົ້ນນ້ອຍໆໜຶ່ງກໍເປັນເນາະ. ມັນສຸກແຮງແນ່ເນາະ. ສຸກແຮງ. ປ້າ ດົກອີ່ຫຼີ. ຕາຍ ສຸກ. ໂອ້ ມັນສຸກແຮງອີ່ຫຼີ ມັນຊິຫຼົ່ນມາ. ຊີມເບິ່ງດູ. ໜ່ວຍງາມເນາະ. ຫວານເລີຍ. ຂວນຍາວໆ. ຄືບໍ່ສົມຫວາ? ມັນບໍ່ສົມຫຍັງຫວາ ກໍຊິເອົາ ຂໍ້ຫວານ. ຂໍ້ບໍ່ສົມ ມັນຊື່ໆຢູ່ ຂໍ້ສຸດເລີຍຫວາ. ຫວານກໍບໍ່ຫວານ ສົມກໍບໍ່ສົມ ມັນຊື່ໆຢູ່. ບໍ່ໄດ້ກິນ. ດົກອີ່ຫຼີ. ແຕ່ກໍຫ້ວຍ ມາກິນແບບນີ້ ແຕ່ເຊົ້າໆນີ້ ຫ້ວຍ ປີດເລີຍເຈົ້າ. ຊື່ຢູ່. ໜ່ວຍຍາວໆ. ຖົງຢາງມາໃສ່ກົບກໍບັກໃຫຍ່ ໃສ່ບັກເຄາະຊະເຈົ້າ. ຜາດຊ້ຳ. ເບິ່ງ ໂຕມັນບໍ່ສຸກຄັກ. ບໍ່ຫວານບໍ່ສົມ ສາຍພັນໃດວະ? ສາຍພັນໃໝ່. ຫວານບໍ່ສົມຊື່ໆຢູ່ ປູ້ງ່າຍລົກນີ້. ມັນເປັນຄືກັບກົກໂພເນາະ ກົກໂພມາຂຶ້ນນະ. ເຂົ້າໃຈວ່າຄວາມສົມຕົ້ນໂພດູດໄປເບິດແລ້ວ. ສົມບໍ່ມີ. ໃນກໍໃຫຍ່. ກັບມາຮອດເຮືອນພີ່ນ້ອງເອີຍ ໄປໃສ່ເບັດ. ປີນີ້ກໍຄືທີ່ເຫັນແຫຼະ ບໍ່ໄດ້ ບໍ່ຜ່ານເລີຍ. ຄິດວ່າຊິໄດ້ກິນກົບກໍບໍ່ໄດ້ກິນ. ໂຕມັນຍັງແຄ່ຊ່ຳນີ້ ໂຕມັນນະ ນີ້ ຊ່ຳນິ້ວມືນີ້ ກົບນະ. ໂອ້ຍ ວ່າໂຕນ້ອຍອີ່ຫຼີ ຈົນຮູ້ຈັກຫຼາຍຊິວ່າ ຈັກຊິກິນແນວໃດຫັ້ນນະ. ຄັນຊິໄດ້ໄປໃສ່ອີກ ກໍຢູ່ໃນປະມານເຂົ້າກຳລັງຊິອອກພຸ້ນແຫຼະ ຫຼືວ່າເຂົ້າອອກ ຈັ່ງຊິໄດ້ໄປອີກ. ເພາະວ່າມັນນ້ອຍເກີນຫັ້ນເດ້ ກົບມັນນະ ກິນຫຼາຍອີ່ຫຼີ ບໍ່ໄດ້ມາ ຖືກກໍໂຕນ້ອຍໆ ຖືກແລ້ວກໍຕາຍ. ຄັນຝົນມັນບໍ່ຖິ້ມຊ່ວງເດືອນ 1 ຫັ້ນເດ້ ຖິ້ມຊ່ວງເດືອນ 1 ບັດນີ້ເຮັດໃຫ້ນ້ຳແຫ້ງເບິດແລ້ວ ກົບບໍ່ໃຫຍ່. ຄືໂຕແລກທີ່ ຊຸດແລກທີ່ມັນນັ້ນໄຂ່ນະ ກໍຄືຕາຍໄປ ສ່ວນຫຼາຍກໍຕາຍໄປ. ຍັງແຕ່ຊຸດລ່າສຸດນີ້ແຫຼະ ໄລຍະແຕ່ດຳນາມານີ້ກໍຫາກະຊ່ຳນິ້ວມື. ສ່ວນຫຼາຍຫວັງກົບໃຫຍ່ກໍບໍ່ມີ ກົບໃຫຍ່ກໍອຶດແຮງ. ປີນີ້ເຖິງຂັ້ນວິກິດແຫຼະກົບນະ ບໍ່ຄືປີທີ່ແລ້ວ. ປີທີ່ແລ້ວນີ້ ໂອ້ຍ ມ່ວນ ໃສ່ເບັດກົບກະມ່ວນ ແລ້ວກະພໍໄດ້ເງິນນຳຂາຍກົບໄດ້ ປີທີ່ແລ້ວພໍໄດ້ໃຊ້. ແຕ່ປີນີ້ເຮົາຄິດວ່າຄືຊິຍາກແລ້ວແຫຼະ ເບິ່ງ ອຶດແຮງ ບໍ່ໄດ້. ສິ່ງທີ່ຫວັງວ່າ ຈັກສອງສາມໂຕ ບໍ່ໄດ້ຫວັງຫຼາຍດອກ ສອງສາມໂຕ ສອງສາມໂຕກໍບໍ່ໄດ້ພີ່ນ້ອງເອີຍ ບໍ່ໄດ້ອີ່ຫຼີ. ໄປຈົນວ່າຍ່າງຈົນເມື່ອຍຈົນ ບໍ່ໄດ້ ບໍ່ມີກົບ. ໄປກາງຄືນກະໄປໄກໄດ໋ ເຮົາໄປນະ ປະມານ 3 ກິໂລ 3 ກິໂລ ຄວາມໄກ ເລີຍເມື່ອຍແດ່ ກັບທ້ອງເສຍແດ່ມື້ຄືນນີ້ ແລ້ວກໍເຮັດໃຫ້ມັນເພຍເດ້ ເພື່ອຈະໄດ້ນອນກໍເກືອບແມ່ນທ່ຽງຄືນ. ໄປກິນຊີ້ນໝູມາແຫຼະ ແຕ່ວ່າເດັກນ້ອຍເຂົາບໍ່ຮູ້ຈັກກັນເດ້ ເຂົາໄປເຊັດມືໃສ່ຕອງ ໃສ່ໃບຕອງທີ່ເອົາມາຮອງຄົວນະ ໂຕນັ້ນຄືຜິດເລີຍ ມັນເຮັດໃຫ້ທ້ອງເສຍ ກິນກໍແບບເຈັບທ້ອງເບິດໂລດ ເບິດຄູ່ຄົນ. ເພາະວ່າໂຕນີ້ເປັນສິ່ງທີ່ແບບວ່າ ຄັນເປັນໄປໄດ້ນີ້ ບໍ່ຄວນເອົາມາຮອງຊະເນາະ ໃບຕອງນະ ໃບຕອງກ້ວຍນະ ເພາະວ່າມັນຢາກເຊັດຢາກຫຍັງຫັ້ນເດ້. ເດັກນ້ອຍເຂົາບໍ່ຮູ້ຫຍັງ ເຂົາຂອງ ກໍບໍ່ ເຂົາບໍ່ຮູ້ອັນນີ້ ເຂົາເລີຍເຊັດມືໃສ່ ເຊັດຫຍັງໃສ່ ບາດນີ້ມັນອອກລິດຕິ ກິນແລ້ວທ້ອງເສຍ ເປັນຊີ້ນງົວຄືກັນ ອັນນັ້ນມັນເປັນແນວນັ້ນ. ຄັນລົ້ມໃສ່ແລ້ວຄົວເອົາໃບຕອງມາຮອງ ແລ້ວຄັນໃຜເຊັດມືໃສ່ແລ້ວ ທ້ອງເສຍເບິດ ເບິດຄູ່ຄົນທີ່ກິນ ຈົນວ່າ ໂອ້ຍ ຍ່າງມາແຕ່ໃສ່ເບັດກໍ ໂອ້ຍ ເມື່ອຍເດ້ວ່າ ຈົນຍາວ ເຈັບທ້ອງ ທ້ອງເສຍ ເພື່ອ ກໍແມ່ນທ່ຽງ ເປັນທ່ຽງຄືນຈັ່ງໄດ້ນອນ. ແມ່ບັກຫຳນ້ອຍເມົາອັນ ເມົາກອຍອີກ ເມື່ອຄືນນີ້ ໂອ້ຍ ເມົາກອຍ ເພິ່ນໄປຊື້ກອຍມາ ເພິ່ນມາໜຶ້ງກິນ ໜຶ້ງກິນແລ້ວ ໂຫ້ຍ ເມົາຕິ ບາດນີ້ຢາກນອນ ເທິງປວດທ້ອງ ຢາກອ້ວກ ສາລະພັດ. ເມື່ອຄືນນີ້ແບບຂະໜາດເລີຍນະ ໃຜກະນອນກໍຈົນບໍ່ໄດ້ເຕັມອີ່ມ ປະມານຕົ້ມນ້ຳກິນນັ້ນນີ້ ຈັ່ງໄດ້ໄຄມາ ຄືຊິໄຄແລ້ວແຫຼະ ເບິ່ງ ເມື່ອຍຕິ. ກອຍໄປກອຍ ຊື້ມາຈັກເຂົາເຮັດແນວໃດ ບໍ່ຮູ້ຄືກັນ ຊື້ກອຍມາ ກອຍບໍ່ຈືດ ກອຍບໍ່ຫຍັງ ມາກິນແລ້ວເມົາ ເບື່ອຕິ. ໂອ້ຍ ຜູ້ເພິ່ນມັກກິນເນາະ ຄືເຮົາ ເຮົາບໍ່ກິນກອຍ ເຮົາບໍ່ຄ່ອຍມັກເນາະ. ຈັ່ງວ່າວຸ້ນກັນແຕ່ມື້ຄືນນີ້. ແລ້ວພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ພາໄປ ໄດ້ກະເຫັນ ບໍ່ໄດ້ກະເຫັນ ຄືວ່າແຫຼະ ເຮົາພາໄປ ບໍ່ໄດ້ກໍຄືບໍ່ມີກົບພີ່ນ້ອງເອີຍ. ກໍຄັນຝົນຕົກອີກ ຫຼືວ່າອັນນັ້ນ ກໍຈະລົງອັນຫ້ວຍໃສ່ເບັດປາເບິ່ງ ຄັນຝົນຕົກນ້ຳມາກອີກ ກໍລໍລຸ້ນນຳກັນອີກ. ຜູ້ໃດທີ່ມັກຊົມວິຖີຊີວິດການຫາຢູ່ຫາກິນເນາະ ໃສ່ເບັດ ເຮົາກະມັກໄປແບບນີ້ແຫຼະພີ່ນ້ອງເອີຍ ຕາມກໍຄືທີ່ເຫັນແຫຼະ ເປັນຄົນທີ່ຢູ່ໃນ ແບບວ່າງ່າຍໆ ຢູ່ໃຊ້ຊີວິດແບບຕາມທົ່ງນາ ຕາມແບບນີ້ ເປັນຄອບຄົວທີ່ແບບວ່າດ່ຽວເດ້ ດ່ຽວແນວໃດ ດ່ຽວຄືສ່ວນຫຼາຍກະບໍ່ຄ່ອຍຢາກອັນໄປຫາໝູ່ດອກ ສະໄຕແບບວ່າຢູ່ແບບອິດສະຫຼະ ມັກອິດສະຫຼະຫຼາຍກວ່າ ຄັນບໍ່ລີລໍກະບໍ່ຄ່ອຍໄດ້ໄປດອກ. ຢູ່ອິດສະຫຼະ ແລ້ວກະໃຊ້ຊີວິດໃນແບບເຈົ້າຂອງເອງ ໃນແບບເຈົ້າຂອງເອງ ບໍ່ໄດ້ຕາມໃຜຫັ້ນນະ ໃຊ້ຊີວິດແບບເຈົ້າຂອງເອງເລີຍ ແບບນີ້ຄືທີ່ເຫັນ ຫາຢູ່ຫາກິນຕາມທຳມະຊາດຫັ້ນແຫຼະພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ. ຖືວ່າເປີດຫົວທີ່ວ່າໃສ່ເບັດກົບຕາມທີ່ FC ອັນບອກມາກະບໍ່ຜ່ານ ບໍ່ໄດ້ ບໍ່ລອດ. ຈະໄດ້ກະລໍລຸ້ນໄປ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ. ຂອບຄຸນເບິດສຸຜູ້ສຸຄົນເນາະ. ຜິດພາດປະການໃດກໍຂໍໂທດຂໍອະໄພເນາະ. ກໍບອກຄຳຈາເດີ ບໍ່ມ່ວນກໍໄດ້. ພໍ້ກັນໃໝ່ເດີ.